ເອົາ ສະບາຍດີພີ່ນ້ອງເດີ ມື້ນີ້ອີກມື້ໜຶ່ງເດີ ທີ່ເຮົາຊິພາພີ່ນ້ອງໄປເບິ່ງຄົນລາວພີ່ນ້ອງເອີຍ ທີ່ຢູ່ນຳກັນຢູ່ຣັດເຊຍ. ມື້ນີ້ພວກເຮົາຊິໄປຫຼິ້ນກິລາພີ່ນ້ອງເອີຍ ຊິໄປຖ່າຍເບິ່ງວ່າຊີວິດຢູ່ຣັດເຊຍເປັນຈັ່ງໃດພີ່ນ້ອງເອີຍ. ເຮົາມາໃຊ້ຊີວິດຢູ່ພີ້ມັນງ່າຍບໍ່ ມັນຍາກຂະໜາດພີ່ນ້ອງ ເຮົາຊິຖ່າຍເບິ່ງເດີ ວ່າມື້ນີ້ພວກເຮົາຊິມີແຜນກັນຊິໄປຫຼິ້ນກິລາ ແລ້ວກະສ້າງຄວາມມ່ວນຊື່ນພີ່ນ້ອງເອີຍ. ຫົວໜ້າຊິຍ່າງໄປເດີ່ນກິລາ ຊິໄປຫຍັງ ກິລາຫຍັງ ຕີບານຫວາ? ຕີບານ ຊິໄປຕີບານພີ່ນ້ອງ ພວກເຮົາຊິໄປຕີບານມື້ນີ້ນະ ວ່າຄົນລາວຢູ່ພີ້ຊິມີຈັກຄົນເດີພີ່ນ້ອງເອີຍ ພວກເຮົາມາຢູ່ພີ້ ຖືວ່າສີສຸກບໍ່ໄດ້ໄປເດີພີ່ນ້ອງ ມື້ນີ້ນະ ສີສຸກເມື່ອຍລະ ສີສຸກນະ ຍອມແພ້ລະ ເຝົ້າເຮືອນມື້ນີ້ນະ. ຍາມມື້ແລງລະຊິໄປເລາະຫຼິ້ນພີ່ນ້ອງເອີຍ ແບບຫຼິ້ນກິລາ ອອກກຳລັງກາຍ ແລ້ວກະມີໄທບ້ານເພິ່ນແດ່ ເຮົາແດ່ ຊິຖ່າຍວ່າຄົນລາວຢູ່ພີ້ພີ່ນ້ອງເອີຍ. ເອົາ ສະບາຍດີພີ່ນ້ອງ ອີກມື້ໜຶ່ງ ອັນນີ້ຖືວ່າເປັນຍາມແລງພີ່ນ້ອງເອີຍ. ດຽວເຮົາຊິໄປຫຼິ້ນກິລາເນາະ ມື້ນີ້ເນາະ ຊິໄປຖ່າຍກິລາວ່າມີຄົນລາວເທົ່າໃດພີ່ນ້ອງຢູ່ເມືອງນີ້ເດີ ທີ່ພວກເຮົາມາຢູ່ນຳກັນ. ມື້ນີ້ພວກເຮົາຊິມີການນັດກັນໄປເຕະບານ ຫຼິ້ນກິລາແບບທຳມະດານີ້ແຫຼະພີ່ນ້ອງ ແຕ່ຊິຖ່າຍເບິ່ງວ່າພວກເຮົາມາຢູ່ພີ້ ຢູ່ຣັດເຊຍພີ່ນ້ອງເອີຍ. ສຳລັບເມືອງນີ້ຢູ່ຈູເມັນພີ່ນ້ອງເອີຍ ເມືອງຈູເມັນ ປະເທດຣັດເຊຍ. ຖືວ່າພວກເຮົາເປັນຍາມແລງທີ່ຄົນລາວມາຢູ່ພີ້ເປັນຈັ່ງໃດພີ່ນ້ອງເອີຍ ມັນຊິໄປແບບສະດວກສະບາຍ ຫຼືວ່າແບບຍາກແນວໃດພີ່ນ້ອງ ເຮົາໃຊ້ຊີວິດຢູ່ຣັດເຊຍນະ. ວ່າມື້ນີ້ເຮົາຊິຖ່າຍໃຫ້ເບິ່ງ ເພາະວ່າພວກເຮົານັດກັນຊິໄປຫຼິ້ນຕີບານພີ່ນ້ອງເອີຍ ເພາະວ່າມັນເປັນຍາມແລງ ອາກາດຮ້ອນໆຈັ່ງຊີ້ລະ ແມ່ນພວກເຂົາເຈົ້າ ບ້ານເພິ່ນຈະມັກຫຼິ້ນກິລາຫັ້ນນະ. ແລ້ວພວກເຮົາກໍຄິດວ່າຢາກໄປຕີບານ ຢາກໄປເຕະບານຊີ້ນະ. ແລ້ວອັນນີ້ລະເຮົາຊິຖ່າຍໃຫ້ເບິ່ງພີ່ນ້ອງເອີຍ. ເອົາ ດຽວໄປຮອດລະເຮົາຊິຖ່າຍໃຫ້ເບິ່ງເນາະ ວ່າພວກເຮົາຊິມີຫຼາຍຄົນປານໃດຫັ້ນນະ ແລ້ວຊິມີຈັກຄົນ ລະເຮົາຊິຖາມຄວາມຮູ້ສຶກຂອງແຕ່ລະຄົນທີ່ມາຢູ່ຣັດເຊຍເປັນຈັ່ງໃດ ແຕ່ລະຄົນ ຜູ້ໃດຢູ່ຈັກປີແລ້ວ ຜູ້ໃດຊິກັບແລ້ວ ຜູ້ໃດຫາກໍມາຊີ້ນະ ພີ່ນ້ອງກໍຊິຮູ້ມື້ນີ້ເດີ. ດຽວເຮົາຊິຖ່າຍເບິ່ງ ເອົາ ຝາກເປັນກຳລັງໃຈຕິດຕາມເບິ່ງ. ຖືວ່າອັນນີ້ກໍເປັນນັກກິລາ ແຕ່ເຮົານີ້ຊິເປັນມືກ້ອງຖ່າຍ ພີ່ນ້ອງເອີຍ. ຢູ່ໄກຫວານີ້? ມາເຕະຫຼາຍເທື່ອແລ້ວຫວາ? ເຕະພັກແລງເດ້ ແຕ່ພັກແລງພຸ້ນນະ. ຖືວ່າບໍ່ໄດ້ເສຍເງິນຫວາ? ໂອ້ ຖືວ່າເຕະຟຣີ ເປັນໂຮງຮຽນ. ໂອ້ ອັນນີ້ເພິ່ນ ມັດທະຍົມ ອັນນີ້ເພິ່ນເຄີຍມາແລ້ວພີ່ນ້ອງ ແລ້ວເພິ່ນຊັກຊວນໃຫ້ເຮົາວ່າຢາກພາກັນເຮັດຄລິບເບິ່ງວ່າພວກເຮົາມາຢູ່ພີ້ເປັນຈັ່ງໃດຫັ້ນນະ ພີ່ນ້ອງເອີຍ. ແລ້ວຊິມີປີໃດແດ່ ແລ້ວກໍມາຢູ່ຈັກປີແລ້ວ ແຕ່ລະຄົນ ເຮົາຊິຖາມໃຫ້ເບິ່ງ. ຮຽນຕອນປາຍ ໂອ້ ຮຽນ ມ.ປາຍຫວາ? ໂອ້ ຄັກແທ້ຊັ້ນນະ. ເອົາ ລອງເບິ່ງພີ່ນ້ອງ ກຳລັງຊິຍ່າງເຂົ້າໄປໃນພຸ້ນລະ ວ່າຊິເປັນຈັ່ງໃດ. ຄັກເນາະ ບ້ານເພິ່ນເນາະ ຍ່າງສະໄປແນວນີ້ເລີຍ. ຍ່າງອັນດັບໜຶ່ງ ຍ່າງອັນດັບໜຶ່ງ ຈັ່ງແຂງແຮງຕົວະ. ເອົາ ຄັນໂຮງຮຽນ ມ.ປາຍ ຊິບໍ່ມີຜູ້ສາວລະຄັນ? ຜູ້ສາວເຮັດວົງຢູ່ຕິ ມີນະ ມີຫວາ? ເຂົາກໍມາຫຼິ້ນ. ປ້ອ ອັນນີ້ເພິ່ນກໍວາງເຄື່ອງຂາຍຊີ້ເລີຍເນາະ. ຕະຫຼາດ ບໍ່ ມື້ນີ້ບໍ່ເຮັດຄລິບຕະຫຼາດເດ້ ມື້ນີ້ຊິໄປເຮັດຄລິບກິລາເດ້ ເພາະວ່າໄດ້ຊັກຊວນກັນມາລະ. ວ່າໃຊ້ຊີວິດຢູ່ຣັດເຊຍເດີພີ່ນ້ອງເອີຍ ຄົນລາວມາຢູ່ພີ້ ດຽວຊິເປັນຈັ່ງໃດພີ່ນ້ອງເອີຍ ແຕ່ລະຄົນຊິຮູ້ສຶກຈັ່ງໃດ ມື້ນີ້ເຮົາຊິຖາມໃຫ້ເບິ່ງເດີ ຜູ້ໃດຮູ້ສຶກຈັ່ງໃດ ລະຜູ້ໃດມາຈັກປີ ຜູ້ໃດຄິດຈັ່ງໃດມາຢູ່ຣັດເຊຍຫັ້ນນະພີ່ນ້ອງເອີຍ. ແຖວນີ້ໃດ? ໂອ້ ໂອ້ ມັນເປັນມະຫາວິທະຍາໄລເລີຍຫວາ ຄືວ່າໂຮງຮຽນ ມ.ປາຍຊື່ ແມ່ນ ມ.ປາຍເນາະ. ເຂົາເຈົ້າກໍມີດອກຟືນດອກໄຟໃຕ້ຂອບທາງເດ້. ຊິໄປຫຼິ້ນກິລາຫຍັງລະນີ້? ຕີບານຫວາ ເຕະບານ? ຕີບານ ບານສົ່ງເນາະ ມີທັງຕີທັງເຕະຄົບ ແຕ່ໃຜມັກເດີ່ນຫຍັງລະກະຈັດເລີຍ. ເອົາ ດຽວຊິຖ່າຍເບິ່ງເດີພີ່ນ້ອງ ຊິເຂົ້າໄປແລ້ວຊິເປັນຈັ່ງໃດ. ອັນນີ້ກະຮອດລະຕິນີ້ ຂອບເຂດໂຮງຮຽນລະຕິນີ້. ປ້າ ສະແດງວ່າໂຮງຮຽນໃຫຍ່ກວ້າງເດ້ເນາະ. ດ້ານຫຼັງຫວາ ດ້ານໜ້ານີ້? ດ້ານຫຼັງ. ປ້າ ເຂົາເຈົ້າເອົາໄມ້ມາປູຊີ້ເລີຍເນາະ. ເຂົ້າຂອບເຂດໂຮງຮຽນແລ້ວເດີພີ່ນ້ອງເດີ. ດຽວຮອດເດີ່ນບານຖ່າຍອີກບາດໜຶ່ງ. ເອົາ ເຂົ້າໃນມະຫາວິທະຍາໄລລະ. ໃສເດີ່ນບານຫັ້ນ? ເອົາ ເຂົ້າໄດ້ບໍ່ລະ? ໂອ້ໂທ້ ໂອ້ ຄືມີນັກຮຽນຫຼາຍແທ້. ເອົາ ໃສຊັ້ນຄົນລາວເຮົາ? ໂອ້ໂທ້ ຢູ່ພຸ້ນ ຄົນລາວເດີພີ່ນ້ອງເອີຍ ຄົນລາວຢູ່ຣັດເຊຍ. ເອົາ ເດີ່ນໃນຫັ້ນແມ່ນຂອງໃຜຫັ້ນ? ໂອ້ ໃຫ້ເຕະກໍໄດ້ເນາະ. ເອົາ ພີ່ນ້ອງເອີຍ ພຸ້ນ ໂອ້ ມີເດີ່ນຕີບານອີກ ເດີ່ນບານອີກ. Надо? Да, 1 миллион хочу. Хочешь, ловишь? 1 миллион. 1 миллион? Снимаешь? Да, да, я снимаю. Привет от Казахстана, с России, Лаос. О, привет. А как? Как тебя зовут? Как тебя зовут? Да. Меня зовут Нур Султан. Нурик. Ну, Нур Султан, да? Да. О! Мы играть в футбол. ຮຽນນຳກັນພີ່ນ້ອງ ພວກຮຽນນຳກັນ. ອັນນີ້ປະເທດກິຈິສຖານພີ່ນ້ອງເອີຍ. ດຽວເຮົາຊິໄປຖ່າຍຄົນລາວພີ່ນ້ອງ ພີ່ ຄົນລາວຢູ່ພີ້ ຕີບານ. ປິງປອງ ປິງປອງ. ອັນນີ້ພີ່ນ້ອງລາວເບິດເດີນີ້ເດີພີ່ນ້ອງເອີຍ. ດຽວມື້ນີ້ຊິສຳພາດເດີວ່າຜູ້ໃດມາຈັກປີແລ້ວ ຢູ່ຈັກປີພີ່ນ້ອງເອີຍ. ເພາະວ່າເຮົາເຮັດຄລິບມາແຕ່ລະເທື່ອກໍຍັງບໍ່ ພີ່ນ້ອງກໍຍັງບໍ່ເຫັນເນາະວ່າມີຈັກຄົນ. ອັນນີ້ຖືວ່າມີແຕ່ໄວໜຸ່ມເດີ. ດຽວຊິຖາມຜູ້ຊົມກ່ອນເດີ. ສະບາຍດີ ສະບາຍດີ. ໂອ້ ສະບາຍດີ ສະບາຍດີ. ຊື່ຫຍັງ? ຊື່ຈຳນົງ. ຊື່ຈຳນົງ ມາແຕ່ໃສ? ປາກເຊ. ປາກເຊ. ເປັນຈັ່ງໃດມາຢູ່ຣັດເຊຍ? ມາຢູ່ກໍຮູ້ສຶກດີນະ. ຄັກຢູ່ເນາະ. ເອີ ປະສົບການຫຼາຍຢ່າງ. ເອີ ເອົາ ລາວຕີບານ. ຕີບານບໍ່ມື້ນີ້? ຖືວ່າໂອກາດດີໆເນາະ ໄດ້ມາຫຼິ້ນກິລາເນາະ. ຮ່ວມສາມັກຄີ. ຮ່ວມສາມັກຄີ. ອັນນີ້ຊື່ຈຳນົງ ອ້າຍບ່າວ ໂສດເດ້ບໍ່ນີ້? ໂສດແທ້. ໂສດເດ້. ສະບາຍດີ ສະບາຍດີ. ໂອ້ ຊື່ຫຍັງ? ຊື່ດ້າ. ຊື່ດ້າ. ມາຈັກປີແລ້ວມາຢູ່ຣັດເຊຍນີ້? ຫາກໍມາປີດຽວ. ຫາກໍມາປີດຽວ. ເປັນຈັ່ງໃດ ຮູ້ສຶກຈັ່ງໃດຢູ່ຣັດເຊຍ? ກໍສະບາຍ. ສະບາຍຢູ່ເນາະ ຄັກຢູ່ເນາະ. ເອີ ເອົາ ຂອບໃຈເດີ ຂອບໃຈເດີ. ອັນນີ້ຊິເອົາລົງຢູທູບເດ້ນີ້ ເພື່ອອັນພໍ່ແມ່ເຮົາເຫັນຢູ່ບ້ານເນາະ. ເອົາ ບໍ່ເປັນຫຍັງ. ເອົາ ສະບາຍດີ ຕອນນີ້ພີ່ນ້ອງເອີຍ ຕອນນີ້ເຮົາກໍມາຢູ່ເດີ່ນບານແລ້ວເດີ. ອັນນີ້ຖືວ່າມີແຕ່ພີ່ນ້ອງຄົນລາວທີ່ຕີບານ. ດຽວເຮົາຊິທັກທາຍຖາມວ່າຜູ້ໃດມາແຕ່ແຂວງໃດ ຢູ່ໃສພີ່ນ້ອງເອີຍ ແລ້ວມາຈັກປີແລ້ວ ແລະ ແຕ່ລະຄົນຮູ້ສຶກຈັ່ງໃດພີ່ນ້ອງເອີຍ. ອັນນີ້ກໍ ຟາກນີ້ກໍເປັນໝູ່ທີ່ຮຽນນຳກັນ ແຕ່ເຂົາເຈົ້າເຕະບານພີ່ນ້ອງເອີຍ. ອັນນີ້ມີເດີ່ນເຕະບານ ອັນນີ້ເດີ່ນຕີບານພີ່ນ້ອງເອີຍ ຖືວ່າເຕະເຮັດຄົນລະແນວ. ໄກພໍ່ໄກແມ່ ຄວາມສຸກກໍແມ່ນການຫຼິ້ນກິລານີ້ແຫຼະພີ່ນ້ອງເອີຍ ຫຼືວ່າເຮັດໃຫ້ຜ່ອນຄາຍ ບໍ່ໃຫ້ຄິດຮອດບ້ານຮອດຊ່ອງ. ໂອ້ ນີ້ລະ ເອົາ ຖືວ່າຈັກຄົນ ສອງ ສີ່ ຫົກ ແປດ 10 12 14 16 17 ຄົນພີ່ນ້ອງເອີຍ ຖືວ່າລວມກັບເຮົາ. ຕີກິນເບຍກິນນ້ຳ. ເອົາ ເອົາ ອັນນີ້ເດຊັ້ນ ຈັ່ງໃດຄືມາຊ້າ ຊິໄດ້ຕີນຳເຂົາວະນີ້? ປ່ຽນກັນເນາະ ປ່ຽນກັນເອົາ ປ່ຽນກັນເອົາ. ເອີ ໂອ້ຍ ເກີກັນລະ. ຢູ່ໃສນີ້? ອັນນີ້ມາແຕ່ໃສ? ບ້ານຢູ່ໃສ? ຫຼວງພະບາງ. ມາແຕ່ໃສ? ຫຼວງພະບາງ. ມາຈັກປີລະ? 2 ປີ. 2 ປີແລ້ວ 2 ປີແລ້ວເນາະ ຢູ່ຣັດເຊຍ. ເອົາ ຕອນນີ້ເຂົາເຈົ້າຍັງຄາຕີບານຢູ່ພີ່ນ້ອງ ດຽວຈັ່ງວ່າ ໂອ້ໂຫ ມາແຕ່ໃສນີ້ ຄືຕີລົງຄະ? ມາແຕ່ວັງວຽງ. ວັງວຽງ ໂອ້ ນ້ອງຊາຍ ເບີຫຍັງ? ເບີ 7 ພຸ້ນນະ. ຊື່ຫຍັງ? ອ່ານເບິ່ງເອົາອີກ ໂກ້ແທ້. ເອົາ ອ່ານເພິ່ນເອົາ. ໂອ້ ອາໄລ ຄົນວັງວຽງຕິນີ້? ຄົນວັງວຽງ. ໂອ້ຍ ບ່າວວັງວຽງກໍມີ. ຖືວ່າມັນຄົບແຂວງເລີຍຕິນີ້ ຢູ່ລາວເຮົານີ້. ພໍດີ 17 ແຂວງ 18 ຄົນ 17 18 ຄົນນີ້ ພໍດີເປະເລີຍນີ້. ສີ່ແຂວງພາກໃຕ້. ເອີ ເອີ ສີ່ແຂວງພາກໃຕ້. ອັນນີ້ເດ ມາແຕ່ໃສນີ້? ຕະປື ອັດຕະປືຫວາ. ໂອ້ ໃຕ້ສຸດ. ພີ່ ຊາດມາຫຼັງພີ່. ຊື່ຫຍັງເກາະ? ຊື່ຫຍັງ ເທື່ອເພິ່ນຢາກຮູ້ເດ້. ພີ່ໃຫຍ່. ໂອ້ຍ ເວົ້າດີໆ ເຮັດດີໆເວີຍ ເຮັດລົງຄລິບດີໆ ຊິເອົາລົງຢູທູບເດ້ນີ້. ໂອ້ຍ ຊື່ຫຍັງເກາະ? ພັນສາ ພັນສາ. ຊື່ພັນສາ. ໂອ້ ຫັນສາ ຕີບານໄດ້ບໍ່ນີ້ເນາະ? ໄປທາງໃດເນາະ? ມາຈັກປີແລ້ວເກາະ? 3 ປີແລ້ວ. 3 ປີແລ້ວ. ໂອ້ ອັນນີ້ມາ 3 ປີແລ້ວ ມາແຕ່ອັດຕະປືພີ່ນ້ອງ ອັດຕະປື ຊື່ພັນສາ. ເດ້ ເຂົາເປີດບານບໍ່ໄດ້ແລ້ວຫັ້ນ ເຂົາແກ້ແລ້ວຫັ້ນ. ຮຶບ ຮຶບ ເອົາ ໂດ ໄດ້ເດີ ເອົາ ຮຶບ ພຸ້ນ ໂອ້ ໂອ້ຍ ເອົາດີໆເດີ ມີຜູ້ສາວເຊຍເດີ ເດີ ເຫັນບໍ່ ຜູ້ສາວມາຫັ້ນ ເອົາ. Салам из Казахстана. Казахстана, Казахстана. ເອົານີ້ ບລັອກ ບລັອກມາ. ໂອ້ ອອກມາ ອອກມາ ອອກມາ. ໂອ້ ຕື່ນ ໂອ້ຍ ໂອ້ຍ ໂອເຄ ພຸ້ນເລີຍນະ. ຊິສຳພາດເດ້ນີ້ເດີ ຈັກໜ້ອຍສຳພາດເດ້. ຄືວ່າໃສ່ເບີ 10 ອີກ ຈັກມາແຕ່ໃສນີ້ ຄືວ່າຄືນັກກິລາຂະໜາດ. ໂປ້ ເອົາ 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 ໂອ້ ຜູ້ສາວເບິ່ງຢູ່ເດີນີ້ເດີ ເອົາດີໆເດີ. ເອົາດີໆເດີ ຜູ້ສາວເບິ່ງຢູ່. ເອົາ ໂອ້ ກິນເລີຍ. ມາແຕ່ໃສກ່ອນນີ້ ຄືວ່າຂາວໆນີ້ ຖືວ່າຜູ້ສາວສົນໃຈ. ຮະ? ຄົນຈະເລີນໄຊເດີ. ຈະເລີນໄຊ? ແມ່ນແລ້ວ. ໂອ້ ຢູ່ວຽງຈັນນີ້ຕົວນີ້. ໂອ້ ຈະເລີນໄຊ. ເອົາ ພີ່ນ້ອງ ວ່າຈະເລີນໄຊ ຈະເລີນໄຊ ໂຮງງານເບຍນ້ຳຂອງເດີນີ້ເດີ ໂຮງງານເບຍນ້ຳຂອງ. ເສີບອອກ ເສີບອອກເລີຍ. 21 22 ປີແລ້ວ. ບໍ່ ມາຢູ່ຣັດເຊຍນີ້ນະ 2 ປີ 2 ປີ. ເອົາ ເອົາ ຊ້ອມເດ້ນີ້ ເບິ່ງຄືຂະໜາດເນາະ ກ້າມດີ ກ້າມໃຫຍ່ຂະໜາດ. ເອົາ ເຮົາຊິສຳພາດແຕ່ລະຄົນ ຫາໂອກາດສຳພາດໃຫ້ເບິ່ງ ໃຫ້ຮູ້ ພີ່ນ້ອງເອີຍ ວ່າແຕ່ລະຄົນມາແຕ່ໃສ. ດຽວຊິສຳພາດເບີ 5 ເດີ ຈັກໜ້ອຍ. ຕີບານ ໂອ້ ເຫັນກິນລູກໜຶ່ງແລ້ວເດ້ກີ້ນີ້. ເອົາ ເອົາ ໂອ້ ເອົາ ສະບາຍດີ ສະບາຍດີ. ຊື່ຫຍັງ? ຊື່ຫຍັງ? ຄຳຫຼ້າເດີ. ຢູ່ໃສ? ຊຽງຂວາງ ຊຽງຂວາງ. ໂອ້ ຊຽງຂວາງ ຕອນນີ້ຢູ່ຣັດເຊຍ. ຄຳຫຼ້າ ຊຽງຂວາງ ຢູ່ຣັດເຊຍ. ເອົາ ພີ່ນ້ອງ ຖືວ່າຕອນນີ້ແຕ່ລະຄົນເຮົາກໍສຳພາດໄປເນາະ ແຕ່ລະຄົນກໍມາບໍ່ຄືກັນພີ່ນ້ອງ ບາງຄົນກໍຢູ່ອັດຕະປື ຢູ່ຊຽງຂວາງກໍມີ ຢູ່ນະຄອນຫຼວງກໍມີ ຢູ່ຈະເລີນໄຊກໍມີ ພີ່ນ້ອງເອີຍ. ຫຼາຍຄົນຍັງຊິຖາມຢູ່ທາງນີ້ພີ່ນ້ອງເອີຍ ທາງນີ້ເບິ່ງວ່າຊິມາແຕ່ໃສແດ່. ຄືວ່າແຕ່ລະຄົນເຂົາເຈົ້າກໍຄາຕີບານເນາະ ເຮົາກໍບໍ່ໄດ້ຖາມເບິດ. ເອົາ ສະບາຍດີ ຖາມໄດ້ດູ ຖາມໄດ້ດູ ຖາມດູ ຢູ່ໃສ ມາແຕ່ໃສ? ມາແຕ່ວຽງຈັນພຸ້ນແຫຼະ. ຢູ່ວຽງຈັນຫວາ? ມາຈັກປີລະຢູ່ຣັດເຊຍ? 4 ປີລະ. 4 ປີ. ຈັ່ງໃດ ຮູ້ສຶກຈັ່ງໃດ ຄືວ່າມາດົນປານນີ້ລະ? ຄິດຮອດບ້ານແຫຼະ. ຄິດຮອດບ້ານ. ເອົາ ເອົາ ຄັກໆ ຈັກໜ້ອຍໄດ້ເມືອ ຈັກໜ້ອຍໄດ້ເມືອ. ເອົາ ອັນນີ້ຖືວ່າຢູ່ຄົນວຽງຈັນນີ້ພີ່ນ້ອງເອີຍ ເພິ່ນກໍມາໄດ້ 4 ປີລະ ອັນນີ້ນະ ວ່າລຶ້ງເຄີຍຫຼາຍລະຢູ່ນີ້ນະ. ກໍຖືວ່າມື້ນີ້ກໍຖືວ່າເປັນໂອກາດດີໆ. ໂອ້ ນັກຕີບານຕີນີ້ ໂອ້ ຈັບມືໄດ້ດູ ຈັບມືໄດ້ດູ ຄືວ່າຕີລົງຄັກແທ້. ຄັກເວີຍ ຄັກເວີຍ. ຈັກໜ້ອຍຊິໄປຖາມເສື້ອດຳເດີພີ່ນ້ອງເດີ ເສື້ອດຳຄືວ່າເປັນຕາຮັກຕາຊັງ ຊິໄປເສື້ອດຳ ຊິໄປຂ້າງນັ້ນ. ລະອອກລະ ເອົາດີເດີ ຫົວໜ້າທີມເດີ. ໄອ້ບ່າວເສື້ອດຳຖາມແດ່ດູ ມາແຕ່ໃສ? ບ້ານ ຢູ່ນະຄອນຫຼວງ. ບ້ານຫຍັງ? ບ້ານສີສະຫວາດ. ບ້ານສີສະຫວາດເນາະ. ມາຈັກປີແລ້ວນີ້ ຄືວ່າເຫັນ? 4 ປີລະ. 4 ປີລະ. ອັນນີ້ນະພີ່ນ້ອງ ເຄີຍອອກຄລິບນຳເຮົາຢູ່ ອັນນີ້ນະ ຄືວ່າເຄີຍໄປຕະຫຼາດໄປຫຍັງ ໄປເອົາປາເອົາຫຍັງຢູ່ພີ່ນ້ອງ. ອັນນີ້ຖືວ່າມາ 4 ປີລະ ປີໃຫຍ່ລະໄດ໋ນີ້ພີ່ນ້ອງ ຊິໄດ້ກັບບ້ານລະ. ຄົນນະຄອນຫຼວງນີ້ແຫຼະພີ່ນ້ອງ ແຖວທາງ 450 ປີເດີ ບ້ານເພິ່ນແຖວນັ້ນ. ດຽວຈັກໜ້ອຍຊິຖາມເສື້ອແດງພີ່ນ້ອງເອີຍ ເສື້ອແດງເບິ່ງ ໃຫ້ເພິ່ນເປັນຂາເສີບນີ້ ຄືວ່າເສີບປັງໆ ລົງຂະໜາດແທ້ນີ້. ໂອ້ ຖືກເສັ້ນເລີຍ. ເອົາ ໂອກາດຖາມເລີຍຊະ ຢູ່ໃສ? ສະບາຍດີ ສະບາຍດີ. ບ່າວບັນນາ ບ່າວບັນນາ. ຢູ່ບ່າວບັນນາ. ມາຢູ່ຈັກປີລະ? ມາຢູ່ໄດ້ 5 ປີ ປີສຸດທ້າຍ. 5 ປີແລ້ວ ປີສຸດທ້າຍຊິເມືອແລ້ວວະນີ້? ແມ່ນໆ. ໂອ້ ເອົາ ໂຊກດີ ໂຊກດີ. ເປັນຈັ່ງໃດ ຮູ້ສຶກຈັ່ງໃດ ຄັກຢູ່ບໍ່ຣັດເຊຍນີ້ 5-6 ປີມາ? ໂອເຄເນາະ. ບໍ່ຢາກຢູ່ລະ ບໍ່ຢາກຢູ່ ບໍ່ຢາກຢູ່ລະ. ໂອ້ ອອກ ອອກ ອອກ. ເປັນຈັ່ງໃດ ຄືວ່າບໍ່ຢາກຢູ່ລະ ເປັນຈັ່ງໃດ? ເມື່ອຍແລ້ວ ເມື່ອຍແລ້ວ ຄິດຮອດບ້ານ ຄິດຮອດບ້ານເນາະ ເຮົາມາດົນແລ້ວເນາະ. ມາດົນແລ້ວ. ເອົາ ຢູ່ວຽງນີ້ຫວາບ້ານ? ແມ່ນໆ. ທາງງ່ອນ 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 ອັນນີ້ນະ ພີ່ນ້ອງເອີຍ ຢູ່ທາງງ່ອນເດີ ອັນນີ້ນະ ຄົນທາງງ່ອນ ບ້ານນາທາງງ່ອນ ພີ່ນ້ອງເອີຍ. ຖືວ່າອັນນີ້ກໍຖືວ່າເປັນອ້າຍໃຫຍ່ ກໍມາຢູ່ໄດ້ຫຼາຍປີລະ 5 ປີລະ. ໂອ້ ແຕ່ລະຄົນກໍແບບມາບໍ່ຄືກັນພີ່ນ້ອງ ຫຼາຍແຂວງ ຫຼາຍບ່ອນ ຫຼາຍທີ່. ດຽວຈັກໜ້ອຍຊິໄປຖາມເບີ 99 ຫັ້ນພີ່ນ້ອງເອີຍ ວ່າມາແຕ່ໃສ ລອງເບິ່ງ ຜູ້ໃດ ຄົນທາງແຂວງໃດ ເມືອງໃດ. ອໍ ສະບາຍດີ ຢູ່ໃສ ມາແຕ່ໃສ? ຄຳມ່ວນເດີ ຄຳມ່ວນ. ໂອ້ ມາຄຳມ່ວນນະ ບ່າວຄຳມ່ວນ. ໂອ້ ອອກເລີຍ. ເອົາ ຖາມຕໍ່ເລີຍເດ້ນີ້ ມາຈັກປີ ຢູ່ຈັກປີລະ? ໂອ້ ປີນີ້ກໍປີທີສາມແລ້ວເດ້ ປີທີສາມແລ້ວ. ຮູ້ສຶກຈັ່ງໃດ ຢູ່ຣັດເຊຍຄັກຢູ່ຫວາ? ຄັກຢູ່ ກໍສະພາບອາກາດກໍແຕກຕ່າງບ້ານເຮົາຫຼາຍ. ໂອ້ ເດີ ຄັກຢູ່. ອັນນີ້ເພິ່ນກໍວ່າອາກາດບ້ານເພິ່ນກໍແຕກຕ່າງກັນ ກໍຄວາມຮູ້ສຶກກໍແບບຖາມເລັກໆນ້ອຍໆເດີພີ່ນ້ອງ ເພາະວ່າເຂົາເຈົ້າກໍຕີບານຫັ້ນນະ ເຮົາກໍບໍ່ຢາກລົບກວນແດ່ ແລ້ວກໍເຮັດຄລິບແດ່. ກະຕີກໍບໍ່ໄດ້ຕີເອົາຫຍັງດອກພີ່ນ້ອງ ຕີຫຼິ້ນຕີຫົວ ກິນນ້ຳກິນໃນຊື່ໆນີ້ລະ ໃສ່ຕີຫຼິ້ນຕີຫົວ. ໂອ້ຍ ລົງບໍ່? ໂອ້ໂທ ໂອ້ ເສື້ອຂາວນີ້ຄືຫຼາຍເດີ ເສື້ອຂາວນີ້ນະ. ເອົາ ສະບາຍດີພີ່ນ້ອງ ອັນນີ້ຖືວ່າເຮົາເປັນເຈົ້າຂອງຊ່ອງເດີພີ່ນ້ອງ ແລ້ວກໍເປັນມືກ້ອງ ແລ້ວມື້ນີ້ເຮົາຊິມີໂອກາດມາຖາມອ້າຍນ້ອງທີ່ມາຢູ່ຣັດເຊຍ ແລ້ວກໍມື້ນີ້ກໍຖືວ່າເປັນໂອກາດດີໆ ແບບວ່າ ຟ້າອາກາດຫັ້ນນະ ມັນດີພີ່ນ້ອງ ພວກເຮົານີ້ມາຕີບານ. ອັນນີ້ຂອບໃຈເດີພີ່ນ້ອງທີ່ຮັບຊົມຄລິບ ຖືວ່າສຳລັບເຮົາລະແມ່ນເຮັດຄລິບເພື່ອຢາກໃຫ້ຮູ້ວ່າຊີວິດຢູ່ຣັດເຊຍເປັນຈັ່ງໃດພີ່ນ້ອງ ຖ່າຍທອດໃຫ້ຮູ້ວ່າຢູ່ບ້ານເຮົາ ຜູ້ທີ່ຕິດຕາມເປັນພໍ່ແມ່ເຮົາ ຫຼືວ່າເປັນເອື້ອຍເປັນອ້າຍ ແລ້ວກໍເປັນເພິ່ນທີ່ຢູ່ຕ່າງແດນ ຢາກຮູ້ວ່າພີ່ນ້ອງລາວທີ່ມາຢູ່ຣັດເຊຍເປັນຈັ່ງໃດ ໃຊ້ຊີວິດຈັ່ງໃດ. ຖ້າເຮົານຳສະເໜີໄປທີ່ວ່າມັນບໍ່ຖືກຕ້ອງ ຫຼືວ່າແບບເຮົາຍັງສະເໜີໄປຍັງບໍ່ຄົບຖ້ວນທຸກຢ່າງ ກໍຖືວ່າໃຫ້ພີ່ນ້ອງເຂົ້າມາເມັ້ນ ຫຼືວ່າຕຳໜິຕິຊົມໄດ້ພີ່ນ້ອງເອີຍ. ສຳລັບພວກເຮົາເຮັດຄລິບກໍເພື່ອຢາກຖ່າຍທອດຊີວິດຢູ່ຣັດເຊຍຊື່ໆ ພີ່ນ້ອງເອີຍ. ອັນນີ້ເນາະ ຖືວ່າເປັນບ່າວຈຳນົງ ມາແຕ່ໃສກໍ ໂອ້ຍ ຮະ ມາແຕ່ໃສກໍ ປາກເຊ ປາກເຊ ຈຳປາສັກ. ມາຈັກປີລະ? ມາ 2 ປີແລ້ວ 2 ປີແລ້ວເນາະ 2 ປີກັບປີນີ້ລະ. ຖືວ່າຮູ້ສຶກຈັ່ງໃດເຮົາມາຢູ່ພີ້? ຮູ້ສຶກຄິດຮອດບ້ານ ຄິດຮອດບ້ານ. ກະຊິແບບວ່າຢູ່ໄດ້ດົນບໍ່ ຫຼືວ່າໃດ? ກະຊິຢູ່ໄດ້ຈົນຈົບແຫຼະ ຮຽນໃຫ້ຈົບເນາະ. ແມ່ນລະ ລູກຜູ້ຊາຍເຮົາຕ້ອງຫ່າງໄກບ້ານເພື່ອຈະຫາຄວາມຮູ້ຄວາມປະສົບການ. ແມ່ນ ແມ່ນແລ້ວ. ເຮົາບໍ່ໄກບ້ານເຮົາກໍບໍ່ຮູ້ໄດ໋ ເຮົາບໍ່ອອກຈາກພໍ່ແມ່ເຮົາກໍບໍ່ຮູ້ໄດ໋ວ່າເຮົາ ອອກຈາກບ້ານເຫັນໜ້າແລ່ນໄກແລ້ວ. ແມ່ນລະ ແນວນັ້ນ ເຮົາບໍ່ອອກຈາກພໍ່ແມ່ເຮົາກໍບໍ່ຮູ້ວ່າເຮົາຕ້ອງໃຊ້ຊີວິດແບບໃດ ແນວໃດເຮົາຊິເອົາຕົວລອດ ເພາະວ່າພໍ່ແມ່ເພິ່ນກໍບໍ່ໄດ້ຊິນຳເຮົາໄປຕະຫຼອດເດ້ ແມ່ນບໍ່? ມືເລີຍ ຕ້ອງຫາປະສົບການດ້ວຍຕົນເອງ ສິ່ງໃດເຮົາກ້າເຮັດກ້າສະແດງອອກກໍເຮັດໄປ. ອັນນີ້ຖືວ່າ ປະສົບການ ປະສົບການອັນໜຶ່ງ ວ່າເສັ້ນທາງຂອງເຮົາເລືອກ ອາດຈະເປັນອະນາຄົດຂອງເຮົາຫັ້ນລະ ແມ່ນບໍ່? ແລ້ວຈັ່ງຊິສຳພາດອີກພີ່ນ້ອງເອີຍ ຖືວ່າອັນນີ້ລະຖືວ່າເປັນມາສຳພາດຜູ້ທີ່ຢືນຮັບຊົມຊື່ໆ ແຕ່ຜູ້ທີ່ ຍັງຄົນຕີເນາະ ຍັງຄົນຕີ ເຮົາຍັງສຳພາດບໍ່ເບິດ. ຖືວ່າເຮົາຕີບານນີ້ ເຮົາຍັງບໍ່ໄດ້ຖາມເນາະວ່າຕີເອົາຫຍັງ. ຈັ່ງໃດຫົວໜ້າພີມ ຕີເອົາຫຍັງນີ້? ຕີກິນນ້ຳ ຕີກິນນ້ຳ ນ້ຳເປັບຊີນີ້ຫວາ? ເຊັກລະສາມຕຸກ. ຢູ່ໃສເຈົ້າ? ຢູ່ວຽງນີ້ຫວາ? ນະຄອນຫຼວງ ບ້ານໜອງພະຍາເດີ. ໂອ້ ຢູ່ໜອງພະຍາອັນນີ້. ປີໃດລະ? ມາຈັກປີລະ? 4 ປີລະ. 4 ປີລະ. ໂອ້ 4 ປີແລ້ວເດີ ອັນນີ້ກໍໄດ້ພີ່ນ້ອງເອີຍ. ຖືວ່າແຕ່ລະຄົນກໍບໍ່ຄືກັນພີ່ນ້ອງເອີຍ ຫຼາຍບ່ອນ ຫຼາຍແຂວງ. ໂອ້ ເສື້ອຂາວນີ້ບໍ່ໄດ້ແລ້ວ ລັກຊ້ອມແລ້ວ ເສື້ອຂາວນີ້ແທ້ແຫຼະ ລັກຊ້ອມແລ້ວ. ໂອ້ ເສື້ອຂາວນີ້ບໍ່ໄດ້ເດີພີ່ນ້ອງ ຢາກລັກຊ້ອມແລ້ວເດີ. ປໍ ບໍ່ໄດ້ແລ້ວ ຫຼິ້ນແຂ້ງຫຼິ້ນຂາແລ້ວ. ໂອ້ ເສື້ອຂາວນີ້ມວຍລັກຊ້ອມເດີ ພຸ້ນນະ. ເອົ້າ ໂອ້ ວ່າເຮົາສຳພາດຊິເບິດລະ ຍັງແຕ່ເສື້ອດຳນີ້. ມາແຕ່ໃສເຈົ້າ? ມາແຕ່ວຽງເນາະ. ຢູ່ວຽງ. ຈັກປີລະນີ້? ໂອ້ ຊິເຂົ້າເລກ 3 ແລ້ວນີ້ນະ ຊິເຂົ້າເລກ 3 ແລ້ວ. 3 ປີ ຍັງແຕ່ຈັກໜ້ອຍຄົນໜຶ່ງເດີພີ່ນ້ອງ ໃກ້ຊິຄົບລະ ເຮົາຊິສຳພາດໃຫ້ຄົບເບິດທຸກຄົນ ຫຼືວ່າຢູ່ນີ້ພີ່ນ້ອງເອີຍ. ໂອ້ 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 ຕາຍແລ້ວ ຕາຍແລ້ວ. ມາແຕ່ໃສ? ຍັງແຕ່ເຈົ້າຜູ້ດຽວ. ອຸດົມໄຊ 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 ອັນນີ້ນະ ອຸດົມໄຊ ຖືວ່າຄົບຄົນແລ້ວ ຍັງຜູ້ດຽວ. ມາແຕ່ໃສອັນນີ້? ສະບາຍດີ. ອຸດົມໄຊ ອຸດົມໄຊ. ອັນນີ້ກໍອຸດົມໄຊ. ໂອ້ ເອົາ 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 ຈັ່ງໃດ ບ່າວວັງວຽງ ເສຍຫວາ? ບໍ່ ເຊັກມື້ກີ້ນີ້ອ້ອຍເຂົາ. ອ້ອຍຫວາ? ໂອ້ ກໍແນວນັ້ນແຫຼະ. ໃຫ້ເຂົາກິນກ່ອນ. ເຮັດຄືນເດີ ບັດນີ້ເດີ. ເຂົາກິນເຂົ້າມາສີ່ຫ້າມື້ແລ້ວ. ໂອ້ ເອົາ ເຄີຍຕີນຳກັນຫຼາຍເທື່ອແລ້ວຫວານີ້? ໂອ້ ມັນກໍຫຼາຍເທື່ອເນາະ. ແມ່ນລະ ບໍ່ຕ້ອງເອົາແຕ່ຊະນະ. ເອົາ ອັນນີ້ຄົນວັງວຽງ ພີ່ນ້ອງເອີຍ ຮຽນເກັ່ງໆເດີຜູ້ນີ້ນະ ພີ່ນ້ອງເອີຍ ຮຽນໜັງສືເກັ່ງຂະໜາດເດີ. ຍັງໜຸ່ມຍັງນ້ອຍ ຮຽນໜັງສືເກັ່ງ ເບີ 7 ນີ້ ພີ່ນ້ອງເອີຍ. ເອົາ ພີ່ນ້ອງ ຕອນນີ້ຖືວ່າເຮົາກໍໄດ້ສຳພາດແຕ່ລະຄົນໄປເບິດແລ້ວ ພີ່ນ້ອງເອີຍ. ຖືວ່າແຕ່ລະຄົນກໍມາບໍ່ຄືກັນ ພີ່ນ້ອງ ແຕ່ລະຄົນກໍຢູ່ຄົນລະບ່ອນຄົນລະແຂວງ. ອັນນີ້ລະຖືວ່າເປັນນ້ອງຊາຍທີ່ແບບຮຽນໜັງສືເກັ່ງ ພີ່ນ້ອງເອີຍ. ຕອນນີ້ອາຈານກຳລັງຕິດຕາມຢູ່ ຮຽນໜັງສືເກັ່ງຜູ້ນີ້ນະ ພີ່ນ້ອງເອີຍ. ຖືວ່າເຮົາສຳພາດໄປເນາະ ແຕ່ລະຄົນກະແບບວ່າ ບາງຄົນກະຢູ່ວຽງ ສ່ວນຫຼາຍລະຢູ່ວຽງ ຢູ່ວຽງຈະມາຫຼາຍພີ່ນ້ອງ. ແລ້ວກະຈະມີອຸດົມໄຊ ມີອັດຕະປື ຈຳປາສັກກະມີ ປາກເຊ ພີ່ນ້ອງເອີຍ. ຈຳປາສັກກັບປາກເຊກະຊິອັນດຽວກັນພີ່ນ້ອງເອີຍ. ແລ້ວກະຢູ່ຈະເລີນໄຊ ແລ້ວກະໃສອີກ ຄຳມ່ວນ ຄຳມ່ວນກະມີພີ່ນ້ອງ ຄຳມ່ວນກະມີ. ຍັງບໍ່ມີຕັ້ງແຕ່ແບບ ຊຽງຂວາງກະມີພີ່ນ້ອງ ຊຽງຂວາງກະມີຢູ່ນີ້ ຊຽງຂວາງກະຜູ້ໜຶ່ງ ມີຊຽງຂວາງແດ່ ມີ ສ່ວນຫຼາຍລະແມ່ນຄົນທາງວຽງພີ່ນ້ອງ ຢູ່ຫຍັງເກາະ ບາງຄົນກະຢູ່ບ້ານນານີ້ ທາງງ່ອນນີ້ ບາງຄົນກະຢູ່ຫຍັງເກາະ ໜອງພະຍາ ບາງຄົນຢູ່ໜອງພະຍາ ບາງຄົນກະຢູ່ໃສເກາະ ແຖວທາງ 450 ປີຫັ້ນຜູ້ໜຶ່ງພີ່ນ້ອງເອີຍ ກະທີ່ໄປນຳຄລິບນຳເຮົາຕະຫຼອດຫັ້ນພີ່ນ້ອງເອີຍ. ຖືວ່າຄລິບມື້ນີ້ນະ ທີ່ເຮົາໄດ້ຖ່າຍໃຫ້ເບິ່ງເນາະພີ່ນ້ອງເນາະ ຖືວ່າເປັນຄລິບທີ່ລະດູຮ້ອນຂອງພວກເຮົາທີ່ມາຢູ່ຣັດເຊຍ ເປັນຄົນລາວ ແລ້ວກະມີການຊວນກັນມາຕີບານສ້າງສັນ ແລ້ວເຮົາກະເປັນຜູ້ມາຖ່າຍຄລິບ ເພື່ອວ່າຢາກສົ່ງໃຫ້ທາງບ້ານໄດ້ຮັບຊົມ ໄດ້ເອົາລົງຢູທູບ ໄດ້ໃຫ້ພີ່ນ້ອງໄດ້ຮັບຊົມ ແລ້ວກະເປັນການເກັບແບບປະສົບການຂອງເຮົາໄວ້ໃນຢູທູບ ພີ່ນ້ອງເນາະ. ເພາະວ່າເວລາເຮົາເຖົ້າແກ່ໄປ ຫຼືວ່າເຮົາຢາກຄິດຮອດຄິດເຖິງ ເຮົາກໍກັບມາເບິ່ງພີ່ນ້ອງເອີຍ. ຄືວ່າອັນນີ້ກໍເປັນພຽງຄລິບທີ່ແບບທັກທາຍຖາມແບບຊີວິດການເປັນຢູ່ຢູ່ນີ້ພີ່ນ້ອງ. ເອົາ ຖືວ່າເຮົາຂອບມົກຂອບໃຈເດີພີ່ນ້ອງທີ່ຮັບຊົມ ຫຼືວ່າຮັບເບິ່ງພວກລູກພວກຫຼານຢູ່ພີ້ພີ່ນ້ອງເອີຍ. ຢູ່ຣັດເຊຍພີ້ກໍມີແຕ່ໄວໜຸ່ມທີ່ຍັງເປັນບ່າວເປັນແຜ້ວພີ່ນ້ອງເອີຍ ທີ່ມາຢູ່ຣັດເຊຍພີ້. ແຕ່ລະຄົນກໍມາຫຼາຍປີບໍ່ຄືກັນ ແລ້ວກໍມາຄົນລະແຂວງ ຕ່າງບ່ອນຕ່າງທີ່. ພວກເຮົາຢູ່ນຳກັນກໍຖືວ່າຮັກແພງກັນພີ່ນ້ອງເອີຍ. ອັນນີ້ຖືວ່າພວກເຮົາມາຕີບານ ແລ້ວກະຊວນ ແລ້ວກະກັນ ແລ້ວກະຖ່າຍຄລິບໃຫ້ເບິ່ງພີ່ນ້ອງເອີຍ. ຖືວ່າໃນການສຳພາດແຕ່ລະຄົນກະ ສ່ວນຫຼາຍກະແບບວ່າຄິດຮອດບ້ານພີ່ນ້ອງເອີຍ. ແຕ່ລະຄົນຄວາມຮູ້ສຶກກະແບບວ່າຄິດຮອດບ້ານ ເພາະວ່າເຮົາການກິນຢູ່ບໍ່ຄືບ້ານເຮົານະ. ເວລາເຮົາເຫັນເພິ່ນເອົາອາຫານການກິນລົງ ເຮົາກະຄິດຮອດບ້ານ. ເວລາເຫັນໝູ່ຄູ່ໄປຫຼິ້ນມ່ວນຊື່ນ ເຮົາກະຄິດຮອດຊັ້ນນະພີ່ນ້ອງເອີຍ. ຖືວ່າຍຸງຫຼາຍພີ່ນ້ອງ ລະດູນີ້ນະ. ນີ້ທີ່ຖ່າຍນີ້ກໍມີແຕ່ຍຸງພີ່ນ້ອງເອີຍ. ແຕ່ວ່າຄລິບນີ້ກໍຊິຈົບສ່ຳນີ້ພີ່ນ້ອງເອີຍ. ໄວ້ເຈີກັນໃໝ່ຄລິບໜ້າ ມື້ໜ້າພີ່ນ້ອງ. ເອົາ ບາຍບາຍ ຂອບໃຈ.